ທ່ານຜູ້ຊົມ, ໃນ 5 ປີຜ່ານມາ, ການຕິດຕາມກວດກາໂຄງການລົງທຶນຂອງລັດເລີ່ມແຕ່ຫົວທີ ລວມທັງໝົດ 77 ໂຄງການ, ສຳເລັດແລ້ວເຈັດໂຄງການ, ລວມມູນຄ່າໂຄງການທັງໝົດ 184 ພັນຕື້ກີບ, 7 ລ້ານໂດລາສະຫະລັດ ແລະ 37 ຕື້ຢວນ. ໃນພາກບ່າຍການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ທ່ານ ວັນໄຊ ພອງສະຫວັນ ປະທານອົງການກວດກາແຫ່ງລັດ ໄດ້ລາຍງານກ່ຽວກັບວຽກງານການເຄື່ອນໄຫວ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ຂອງວຽກງານກວດກາແຫ່ງລັດວ່າ 5 ປີຜ່ານມາ, ການຕິດຕາມ, ກວດກາໂຄງການລົງທຶນຂອງລັດເລີ່ມແຕ່ຫົວທີ ລວມທັງໝົດມີ 77 ໂຄງການ, ສຳເລັດແລ້ວເຈັດໂຄງການ, ລວມມູນຄ່າໂຄງການ 184 ພັນຕື້ກີບ, 7 ລ້ານກວ່າໂດລາສະຫະລັດ ແລະ 37 ກວ່າຕື້ຢວນ. ໃນຈຳນວນນີ້ ລວມມີໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ, ໂຄງການປັບປຸງ ແລະ ສ້ອມແປງທາງເລກທີ 13 ໃຕ້ 275 ກິໂລແມັດ ແລະ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT. ຜົນການຕິດຕາມເຫັນໄດ້ຄວາມເອົາໃຈໃສ່ຂອງເຈົ້າຂອງໂຄງການ ແລະ ບໍລິສັດຮັບເໝົາ ໃນການແກ້ໄຂບັນຫາຂໍ້ຄົງຄ້າງຕາມຜົນການກວດກາ ເປັນຕົ້ນ ໄດ້ປະກອບເອກະສານຄືນໃຫ້ຖືກຕ້ອງ, ສະຫຼຸບບໍລິມາດວຽກຖືກຕ້ອງກັບຕົວຈິງ ແລະ ການແກ້ໄຂບັນຫາອື່ນໆ. ແຕ່ບັນຫາໂດຍລວມແມ່ນບໍ່ມີບົດປະເມີນຜົນກະທົບສິ່ງແວດລ້ອມ, ສັງຄົມ, ບໍ່ມີໃບມອບສິດນຳໃຊ້ທີ່ດິນຂອງປະຊາຊົນ, ບໍ່ມີໃບຢັ້ງຢືນຮັບຮອງແບບແຕ້ມຈາກຂະແໜງການທີ່ກ່ຽວຂ້ອງ, ບໍ່ວາງເງິນຄ້ຳປະກັນສັນຍາ, ບໍ່ໄດ້ຈົດທະບຽນສານ, ບໍ່ໄດ້ໄລ່ລຽງຄ່າຊັບພະຍາກອນທຳມະຊາດ, ການຈັດຕັ້ງປະຕິບັດໂຄງການບໍ່ສຳເລັດຕາມແຜນ ແລະ ການຕອບສະໜອງງົບປະມານມາຊຳລະໃຫ້ບໍລິສັດຮັບເໝົາໃນແຕ່ລະປີມີຈຳກັດ. ໄດ້ສຳເລັດການກວດກາໂຄງການລົງທຶນຂອງລັດຕາມຜົນຂອງການກວດສອບຈຳນວນ 156 ໂຄງການ, ໄດ້ກວດກາໂຄງການລົງທຶນຂອງລັດມູນຄ່າແຕ່ 10 ຕື້ຂຶ້ນໄປ ແລະ ຫຼຸດ 10 ຕື້ລົງມາທັງໝົດ 4,172 ໂຄງການ, ໄດ້ຕິດຕາມກວດກາໂຄງການລົງທຶນຂອງລັດເລີ່ມແຕ່ຫົວທີທັງໝົດ 77 ໂຄງການ. ຜ່ານການກວດກາໄດ້ພົບເຫັນຫຼາຍໂຄງການດຳເນີນບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການວາງອອກ. ໄດ້ກວດກາລົງເລິກຄວາມຮັບຜິດຊອບການປະຕິບັດໜ້າທີ່ການເມືອງຂອງພະນັກງານທີ່ກ່ຽວຂ້ອງກັບການປະຕິບັດບັນດາໂຄງການຈຳນວນໜຶ່ງຢູ່ບັນດາແຂວງ. ກວດກາການນຳໃຊ້ງົບປະມານ ແລະ ໂຄງການກໍ່ສ້າງພື້ນຖານໂຄງລ່າງຈຳນວນໜຶ່ງ. ໄດ້ດຳເນີນການສືບສວນສອບສວນພະນັກງານທີ່ມີການປະພຶດ ທີ່ມີການສວຍໃຊ້ໜ້າທີ່ຕຳແໜ່ງ, ການໃຫ້ສິນບົນ, ຮັບສິນບົນ, ມີພຶດຕິກຳການສໍ້ລາດບັງຫຼວງ. ປັດຈຸບັນບັນດາເປົ້າໝາຍຈຳນວນໜຶ່ງແມ່ນຍັງສືບຕໍ່ສືບສວນສອບສວນ ແລະ ເກັບກຳຂໍ້ມູນລະອຽດ ແລະ ເປົ້າໝາຍຈຳນວນໜຶ່ງກໍໄດ້ສະຫຼຸບສຳນວນຄະດີສົ່ງໃຫ້ໄອຍະການເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ສ່ວນການກວດກາຕາມມະຕິຂອງສະພາແຫ່ງຊາດ ຕາມຜົນຂອງການກວດສອບຈຳນວນ 17 ເປົ້າໝາຍ, ສຳເລັດຫົກເປົ້າໝາຍ, ກວດກາໂຄງການລົງທຶນຂອງລັດຕາມຜົນກວດສອບທັງໝົດ 156 ໂຄງການ. ໃນນີ້ ໂຄງການບໍ່ຜ່ານການປະເມີນ 94 ໂຄງການ, ມູນຄ່າເກືອບ 3 ຕື້ກີບ. ໂຄງການຈັດຕັ້ງປະຕິບັດບໍ່ສອດຄ່ອງກັບລະບຽບກົດໝາຍ ມີ 58 ໂຄງການ, ມູນຄ່າ 1 ຕື້ກວ່າກີບ. ໂຄງການນອກແຜນ ສາມໂຄງການ, ມູນຄ່າ 10 ຕື້ກວ່າກີບ ແລະ ການເບີກຈ່າຍຊຳລະນອກແຜນ ໜຶ່ງໂຄງການ. ຜົນການກວດກາພົບວ່າ ມູນຄ່າທີ່ຕ້ອງໄດ້ຫັກລົບມູນຄ່າໜ້າວຽກບໍ່ປະຕິບັດ, ມູນຄ່າຫຼຸດສະພາຮັບຮອງ, ຈົດທະບຽນຊັບສິນ, ລວມມູນຄ່າທັງໝົດ 616 ກວ່າຕື້ກີບ. ກວດກາເກົ້າຫົວໜ່ວຍທຸລະກິດທີ່ກູ້ຢືມເງິນຈາກກະຊວງອຸດສາຫະກຳ ແລະ ການຄ້າ ເພື່ອເກັບຊື້ເຂົ້າແຮ, ເກັບໄວ້ແຊກແຊງລາຄາເຂົ້າ ແລະ ດັດສົມຕະຫຼາດ ທີ່ຍັງຄົງຄ້າງຊຳລະຕົ້ນທຶນ ແລະ ດອກເບ້ຍ. ຜົນການກວດກາພົບເຫັນ 21 ເປົ້າໝາຍ ປະກອບມີແຂວງອຸດົມໄຊ, ແຂວງຄຳມ່ວນ, ແຂວງສາລະວັນ ແລະ ນະຄອນຫຼວງວຽງຈັນ. ຄ້າງຊຳລະຕົ້ນທຶນ ແລະ ດອກເບ້ຍ ຈຳນວນ 82 ກວ່າຕື້ກີບ ທີ່ຈະຕ້ອງເລັ່ງທວງ, ໂດຍມອບໃຫ້ກະຊວງກ່ຽວຂ້ອງສືບຕໍ່ດຳເນີນຈັດຕັ້ງປະຕິບັດ, ກວດກາການອະນຸຍາດໃຫ້ເຊົ່າສຳປະທານທີ່ດິນລັດ, ສຳປະທານການຂຸດຄົ້ນແຮ່ທາດ ຈຳນວນ 30 ໂຄງການ, ລວມເນື້ອທີ່ 318 ກວ່າເຮັກຕາ. ສ່ວນທິດທາງແຜນການ 5 ປີ 2026 ຫາ 2030 ວຽກງານກວດກາແຫ່ງລັດ ຈະສືບຕໍ່ປັບປຸງ, ພັດທະນາກົນໄກການກວດກາໃຫ້ຄົບຖ້ວນ ແລະ ທັນສະໄໝ, ໂດຍການປັບປຸງກົດໝາຍ, ລະບຽບ ແລະ ຂໍ້ກຳນົດຕ່າງໆ ໃຫ້ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມ, ໃຫ້ວຽກງານກວດກາເປັນກົນໄກສຳຄັນໃນການຄຸ້ມຄອງລັດໃຫ້ໂປ່ງໃສ, ມີປະສິດທິພາບ, ກວດກາໃຫ້ຄວບຄຸມໃນທຸກຂົງເຂດວຽກງານການຄຸ້ມຄອງບໍລິຫານລັດທຸກຂັ້ນ, ຕິດຕາມ, ກວດກາຄວາມຮັບຜິດຊອບການເມືອງ ຫຼື ການປະຕິບັດໜ້າທີ່ທີ່ໄດ້ມອບໝາຍ, ກວດກາການນຳໃຊ້ສິດອຳນາດຂອງຜູ້ນຳພາ ແລະ ຄຸ້ມຄອງບໍລິຫານລັດທຸກຂັ້ນ ໂດຍການແບ່ງຄວາມຮັບຜິດຊອບຢ່າງຈະແຈ້ງ.